ເນາະ ເຈົ້າສະໄຫວເນາະ ມີຢູ່ທີ່ຫ້ອງຂອງຂ້າພະເຈົ້າເອງເນາະ ເປັນສະຕູດິໂອຂອງເຈໄດທີວີເນາະ. ນີ້ກະ ອຸ້ຍ ຫຍັງເນາະ ມັນຕ້ອງເບິ່ງອາຫານການກິນ ເປັນຄົນ 2000 ຫັ້ນ ແບບຈະທອດນະ ແບບຈະທອດນະ ເຂົາຕ້ອງເຮັດຈັ່ງໃດ ແບບ ມາ ມັນ ຕຸບໆ ຮະ ຢູ່ຫຍັງ ຫັ້ນ ຊິທອດບໍ່ ຫຼາຍຄົນ ຊິທອດ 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 ທອດປາດຸກ ເອີ ມັນສຸກຢູ່ບໍ່ລະ? ເອົາກະສຸກ ຮະ ກິນດິບເລີຍ ເລິກມາກ. ເອົາລະ ມື້ນີ້ກະວຸ່ນວາຍເຕີບເນາະ ຄ່ອນຂ້າງທີ່ແບບ ຊື້ປາມາໂລໜຶ່ງຄືນນີ້ ແຕ່ມັນຕາຍໝົດເນາະ ໂງ່ ມັນຕາຍໄດ໋ ໂງ່ ຄົນຂັງໂງ່ ໃຜຂັງ ໃຜຂັງ ເອົາ ບໍ່ຄວນໃສ່ນ້ຳຂັງປາດຸກຫາ. ນີ້ຄືຄົນຂັງເຮັດໃຫ້ປາດຸກຕາຍເນາະ ເນີ້ຍ ປາດຸກເມືອກມັນປັດ ມັນບໍ່ໄດ້ແມ່ນປາຄໍ ໂອ້ຍ ຢ່າເວົ້າ ເອີຍ ແມ່ນບໍ່ນີ້? ບໍ່ແມ່ນແນ່ ຊື່ຫຍັງນີ້? ຊື່ຫຍັງ? ຊື້ມາໂທມາຕຳ ແຕ່ງຕຳ ຜິດສູດນະ ຕ້ອງຫາສູດແລ້ວ ບໍ່ແມ່ນ ບໍ່ແມ່ນ ກິນນັ້ນ ໂອ້ ດຽວໆ ປິດກ່ອນ ດຽວຕິດລິຂະສິດເລີຍເວີຍ ເຂົາຄລິບ ໂອ້ ຕິດລິຂະສິດເດ້ ເອົາ ນະ ຕັດເປັນຕອນເປັນຕອນເລີຍນະ. ນີ້ນະຄັບນ້ອງໆ ແລ້ວກໍຈະນີ້ນະນ້ອງໆນະ ກໍນ້ອງໆກໍຈະດູໄວ້ນະ ຈະຮູ້ວ່ານ້ອງໆມີທຳອາຫານແບບນີ້ນະ ຫ້າມເປີດເພງ ດຽວຕິດລິຂະສິດ ເຮົາກໍຈະອອກໄປເນາະ ເພາະວ່າຢູ່ນີ້ເຂົາຊິເປີດເພງ ມັນຊິຕິດລິຂະສິດຂອງເຈົ້າເນາະ ໂອເຄ ເອົານີ້ໄປ ໄປ ໃຜໄປ ໄດ້ຍິນກະລອງມາສົ່ງຜົມມາຊິມາທອດ ຍັງ ກັນໄປແລ້ວ ຊີວິດມີແຕ່ເງິນ ມີແຕ່ທອງ ມີແຕ່ຫີນ ຄືກະລອງມາສົ່ງຜົມ ມັນຕິຊື່ເນື້ອປາ ໂອ້ ເນາະ ເປັນຫຍັງແນ່ ເປັນຂອງເຮົາ ເອົາໂທ ຍັງບໍ່ພໍຢູ່ເວີຍ ເທົ່າໃດລະ ເງິນກັນ ຄະດີວ່າເງິນໝົດນີ້ ຕຳໂຄເດີ ເອົາເງິນໃຫ້ເຂົາເຈົ້າກ່ອນ ອາລິຍະທຳທີ່ເຮົາແດກໄປເມື່ອກີ້ນີ້ເນາະ ເປັນມະມ່ວງແລ້ວກະແຈ່ວນີ້ ແລ້ວກໍບ່າວກະກຳລັງຊິຕຽມເຮັດກິນ ຄືສິ່ງທີ່ຕ້ອງຕຽມເນາະ ນີ້ນ້ຳມັນເນາະ ນ້ຳມັນພືດເນາະ ນີ້ກະ ແລະ ອັນນີ້ຄືວັດຖຸດິບເນາະ ບໍ່ວະ ອັນນີ້ແມ່ນເນື້ອສົດເນາະ ເປັນປາດຸກຟັນເນາະ ດຸກຊອຍ ດຸກຟັນ ປາດຸກຊອຍ ກູຊອຍຢູ່ນີ້ ບໍ່ ກູຈະປາດຸກຟັນ ນີ້ກະ ຄົວເຮົາກະກາມບໍ່ເລີ່ມເທີມເລີຍເນາະ ຊອຍປາວ່ານີ້ກະຂາດແລ້ວເນາະ ເອົາ ໂອເຄ ໄປເຊຟໂຊນຕໍ່ໄປເນາະ ອອກຈາກກ້ອງດິ ເກະກະ ມັນກະຄ່ອນຂ້າງຊິວຸ່ນວາຍມາກເລີຍນະຕອນນີ້ ເລືອກຫຍັງມັນ ເລືອກຫຍັງ ເກັດມາ ອັນນີ້ກະບໍ່ໄດ້ເອົາອອກ ໂອ້ແມ່ ອອກແລ້ວ ມັນບໍ່ມີອັນຜັກ ອອກແລ້ວ ນີ້ ຈຸ ໂດຍໄປຍຳນີ້ຫວາ ເອີ ແມ່ນແບບຄວາມວຸ່ນວາຍທີ່ຢູ່ໃນແບບຫໍພັກນະ ກະຊິມີແບບຄວາມວຸ່ນວາຍປະມານນີ້ ແບບໄດ້ຄວາມມ່ວນຊື່ນ ແລ້ວກະເຮັດຫຍັງຫຼາຍຢ່າງເນາະ ໂອເຄ ຖ້າຜິດດຽວນະກະຕ່ອຍກັນເລີຍນະ ປຸບ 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 ນະ ເນາະ ເຮົາກະບໍ່ມີວຽກຫຍັງເນາະ ອັດຄລິບໂງ່ໆເນາະ ເພາະວ່າມີຄອບຄົວຢູ່ແລ້ວ. ານທອດປາດຸກເນາະ ທີ່ວ່າລົວໆເລີຍຈ້າ. ສະໄຕຮ້ານຄັກ. ມັນແຕກຕ່າງຈາກເຂົ້າລູກຊີ້ນເນາະ. ໜ້າກິນລະຊິເນາະ. ສ່ວນເມນູທີສອງກະແມ່ນຕຳໝາກຖົ່ວນະ ຖົ່ວຝັກຍາວ. ແມ່ນ ງົວລາວມັນຊິຕາຍບໍ່? ນີ້ໝາກມ່ວງເນາະ ກໍເວົ້າລາວແດ່ ພູດໄທໜ້ອຍໜຶ່ງນະ. ນີ້ໄງທ່ານຜູ້ຊົມ ມຶງກໍຍັງເວົ້າ. ນີ້ກະເຂົ້າໜຽວກຳລັງຮ້ອນໆເລີຍນະ. ກຳລັງຮ້ອນໆເລີຍນະ ແບບວ່າກຳລັງຮ້ອນໆເລີຍ ກຳລັງຮ້ອນໆເລີຍນະ. ນີ້ກໍປາລ້າເນາະ. ປາລ້າ ບໍ່ມີຫຍັງ ປາລ້າ ບໍ່ມີຫຍັງເລີຍ. ປາທີ່ແບບໃສ່ ແບບວ່າໃສ່ກະປຸກ ປະມານ 200 ມື້. ນີ້ຄືປາແດກນະພີ່ນ້ອງນະ. ເຮົາຊິມາເວົ້າອີສານເນາະ ບັດນີ້ເນາະ. ນີ້ກໍຕຳໝາກຖົ່ວ ນີ້ກໍສ່ວນທີ່ເຮົາຕຳພິກ ພິກໄທ ພິກລາວ ຕຳເຂົ້າໄປ ຄົກສາກ. ນີ້ກໍປາດຸກ ກໍທອດປາດຸກເນາະທ່ານຜູ້ຊົມ. ເອີ ໄດ້ ໄດ້. ເອົ້າ ອີຫຍັງ? ມາສະໝອງ. ອໍ ໃສ່ເອຊີ ໃນເມືອງ. ເຮົາກໍສະຫຼາດແລ້ວ ເຮົາຈະໂງ່ນະ. ເອີ ໃນເມືອງເຮົານີ້ ເຮົາໃຊ້ກະດາດເພື່ອລະບາຍຄວາມຮ້ອນເນາະ. ນີ້ຄັບ ຄວາມຮ້ອນແບບບໍ່ໃຫ້ແບບ ຖ້ວຍເຮົາແບບ ເນາະ ອັນນັ້ນ ດຽວຄືບໍ່ ໄມ້ຖ້ວຍເປື້ອນ. ແມ່ນ ເຫັນບໍ່? ໄມ້ຖ້ວຍ ໄມ້ຖ້ວຍກູດ. ເອີ ຖ້ວຍກູດ. ໂອ້ ຄິດເປັນຊົ່ວໂມງ. ດຽວມັນຊົງໃຫ້ໄດ້ ບໍ່ເລືອດຍັງມີຢູ່ນະ. ເອົາ ຕົວນີ້ຍັງມຶນຕາຢູ່ ຕົວນີ້ຍັງມຶນຕາຢູ່ ມຶນຕາຢູ່ ເຫັນບໍ່ຕາມັນ? ເຂົາເຈົ້າຫຼັບຕາຊິເປັນ. ແຊບ ມື້ນີ້ແຊບ. ນັ້ນໄງທ່ານຜູ້ຊົມ ອັນນີ້ເນາະ ເມນູແລກ ທອດປາແຊລມອນ ທອດປາ ປະລິນຍາ ປາປະລິນຍາ. ເມນູທີສອງ ຕຳບັກຫຸ່ງ ຕຳບັກເລັ່ນ. ເມນູທີສາມ ແກງໜໍ່ໄມ້ເນາະນີ້. ແລ້ວກະເມນູທີສີ່ກະອາຫານວ່າງເນາະນີ້ ບໍ່ວ່າງເນາະ. ໄດ້ ເຊີນຮັບປາແດກໄດ້ເລີຍ. ໄດ້ແລ້ວ ອີ່ມໜຳສຳລານ ໃຫ້ຄວາມສຸກຢູ່ຄັບ. ມື້ນີ້ກໍມີພະຈົວມາເພນນຳເນາະ ມາເພນມາສັນນຳ. ເອົາລະ ຄລິບນີ້ກໍຂໍຈົບພຽງເທົ່ານີ້ ກົດໄລ ກົດແຊ ຊັບສະໄຄຣບ໌ ກົດກະດິ່ງນະ. ຂອບໃຈທີ່ຮັບຊົມ ໄປແລ້ວ ບາຍບາຍ.